ນວັນທີ 14 ເດືອນກໍລະກົດ ປີ 2026 ທີ່ຜ່ານມານີ້ ຢູ່ທີ່ຫ້ອງວ່າການແຂວງສະຫວັນນະເຂດ, ປະຊາຊົນທັງຫົກໝູ່ບ້ານຂອງເມືອງສອງຄອນ ແຂວງສະຫວັນນະເຂດ ເຊິ່ງປະກອບມີບ້ານໜອງເດີທົ່ງ, ບ້ານສາມແຍກ, ບ້ານວິໄຊສົງ, ບ້ານດົງສະຫວ່າງ, ບ້ານສິງທາ ແລະ ບ້ານສອງຄອນ ແມ່ນໄດ້ພ້ອມໃຈກັນນຳເອົາຜົນຜະລິດຂອງປະຊາຊົນ ຄືເຂົ້າສານໜຽວຈຳນວນ 6 ໂຕນ ມາມອບໃຫ້ກັບການນຳຂອງແຂວງສະຫວັນນະເຂດ ເພື່ອນຳໄປເປັນເຂົ້າສຳຮອງສຸກເສີນ ສຳລັບຊ່ວຍເຫຼືອເຂດທຸກຍາກ ແລະ ປະຊາຊົນທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມໃນອະນາຄົດ. ແລະ ການມອບເຂົ້າສານໃນຄັ້ງນີ້ ເປັນການສະແດງນ້ຳໃຈ ແລະ ຄວາມສາມັກຄີຂອງປະຊາຊົນໃນຫົກໝູ່ບ້ານ ທີ່ມີຄວາມດີໃຈຈາກການໄດ້ຮັບຜົນປະໂຫຍດຂອງຂົວຂ້າມເຊຈຳພອນ ຈຸດບ້ານສອງຄອນ ເມືອງສອງຄອນ ແຂວງສະຫວັນນະເຂດ ທີ່ໄດ້ຊ່ວຍອຳນວຍຄວາມສະດວກໃນການສັນຈອນ, ການຂົນສົ່ງຜົນຜະລິດ ແລະ ການພັດທະນາດ້ານເສດຖະກິດສັງຄົມຂອງທ້ອງຖິ່ນ. ແລະ ໃນໂອກາດດັ່ງກ່າວ, ທ່ານ ລິນທອງ ບຸນທະມາລີ ເລຂາຄະນະບໍລິຫານງານພັກເມືອງສອງຄອນ ກໍໄດ້ນຳພາຄະນະ ແລະ ຕາງໜ້າໃຫ້ກັບພີ່ນ້ອງພໍ່ແມ່ປະຊາຊົນຢູ່ໃນຫົກໝູ່ບ້ານ ຮ່ວມພິທີມອບເຂົ້າສານໃຫ້ແກ່ການນຳຂອງແຂວງ ດ້ວຍບັນຍາກາດທີ່ເຕັມໄປດ້ວຍຄວາມອົບອຸ່ນ ແລະ ສະທ້ອນໃຫ້ເຫັນເຖິງຈິດໃຈແຫ່ງຄວາມເອື້ອເຟື້ອເຜື່ອແຜ່ ແລະ ຄວາມຮັບຜິດຊອບຮ່ວມກັນຕໍ່ສັງຄົມ, ເຊິ່ງການນຳຂອງແຂວງແມ່ນນຳໂດຍທ່ານ ບຸນໂຈມ ອຸບົນປະເສີດ ເລຂາພັກແຂວງ, ປະທານສະພາປະຊາຊົນແຂວງສະຫວັນນະເຂດ, ພ້ອມດ້ວຍທ່ານນາງ ດາວອນ ໄຊສຸລຽນ ປະທານຄະນະກຳມະການປົກຄອງແຂວງ, ທ່ານ ລຳແກ້ວ ແສງໜູທອງ ຫົວໜ້າຄະນະໂຄສະນາອົບຮົມແຂວງ ແລະ ຜູ້ຕາງໜ້າຈາກພະແນກການທີ່ກ່ຽວຂ້ອງ ໄດ້ເຂົ້າຮັບມອບດ້ວຍຄວາມຂອບໃຈ ແລະ ຊົມເຊີຍນ້ຳໃຈອັນດີງາມຂອງປະຊາຊົນ. ເຊິ່ງການມອບເຂົ້າສານໃນຄັ້ງນີ້ ບໍ່ພຽງແຕ່ສະທ້ອນເຖິງຄວາມກະຕັນຍູຕໍ່ການພັດທະນາໂຄງສ້າງພື້ນຖານຂອງລັດເທົ່ານັ້ນ, ແຕ່ມັນຍັງເປັນການຮ່ວມສົມທົບກຳລັງ ເພື່ອກະກຽມຄວາມພ້ອມໃນການຊ່ວຍເຫຼືອຜູ້ປະສົບໄພ ແລະ ຜູ້ຂາດແຄນຕາມນະໂຍບາຍຂອງພັກລັດ ດ້ວຍຈິດໃຈແຫ່ງຄວາມສາມັກຄີ ແລະ ການແບ່ງປັນ.